ເອົາເນາະ ຫຼັງຈາກທີ່ເຮົາລົບໄປ 1000 ຫຼຽນເນາະ. ໂອເຄເນາະ ດຽວຮອບນີ້ເຮົາຊິມາແກ້ພອດລົບເນາະ ດ້ວຍເທັກນິກວອລຸມເນາະ ຂອງ DK ນຳໂນ 1 ເນາະ. ອັນນີ້ເປັນເທັກນິກອີກໜຶ່ງເທັກນິກທີ່ວ່າຍອດຢ້ຽມທີ່ສຸດເນາະ ນອກຈາກວິນລຽມເປີເຊັນ R ແລ້ວເນາະ ຖືວ່າເປັນເທັກນິກທີ່ 110% ເນາະ. ພຸ້ນນະ ຄວາມໂຫດມັນ. ແຕ່ວ່າມື້ນີ້ເຮົາກໍເທຣດນຳຫຼາຍຄົນຢູ່ເນາະ ມີແຕ່ສຸດຫຼໍ່ ສຸດຫຼໍ່ເນາະ ມີແຕ່ນັກເທຣດທັງນັ້ນເນາະ ມື້ນີ້ເນາະ. ເອົາ ໃຜຍອມຮັບຄວາມສ່ຽງໄດ້ ພ້ອມຈະປະທະ ກຽມໄດ້ເລີຍເນາະ. ວິທີການນຳໃຊ້ເທັກນິກວອລຸມເນາະ ຈະເປັນແບບນີ້ເນາະ. ສັງເກດເນາະ ຖ້າວ່າທຽນນີ້ແບບມັນເປັນສີຫຍັງ ແລ້ວກໍເທຣດຕາມທຽນນີ້ກໍໄດ້ເນາະ. ຖ້າວ່າມືສະໝັກຫຼິ້ນຫັ້ນນະ ຄືແບບນີ້ເນາະ ບາຍໄປເລີຍເນາະ ຕັ້ງແຕ່ 26 25 ວິ ແບບນີ້ກໍວິນແລ້ວນະນີ້ນະ. ອໍເດີນີ້ໄປ 1,500 ວ່າອາຈານ. ແມ່ນ ໄປ 1,500 ຫຼຽນນີ້. ບາຍຕັ້ງແຕ່ ຖ້າໃຜຊິໃຊ້ເທັກນິກວອລຸມນີ້ ບາຍຕັ້ງແຕ່ 30 ວິໂລດນີ້. ໂອເຄ 1,500 ຫຼຽນ. ອໍເດີນີ້ປະມານແສນລ້ານເປີເຊັນຄວາມວິນມັນນະ. ໄປ ອໍເດີນີ້ 200 200 ອາຈານ ວິນ ເຈົ້າເດ້ ໄປເທົ່າໃດ? ວິນເລີຍ ອໍເດີນີ້ເນາະ. ເຖິງຮູ້ແບບ ສາມາດຮູ້ອະນາຄົດໄດ້ເລີຍວ່າ ອໍເດີນີ້ວິນເລີຍຫັ້ນນະ. ໂອເຄ ອາຈານ ໄປເທົ່າໃດ? ສັງເກດໂລດ. ອັນນີ້ຄື ໄດ້ກຳໄລ 399 ເນາະ ເທັກນິກຂອງ DK ນຳໂນ 1 ເນາະ. ໂອ້ຍ ອາຈານ ໂອເຄ ນີ້ສັງເກດເນາະ ເທັກນິກວອລຸມເນາະ. ໃຜທີ່ວ່າຂໍກັນໃນ YouTube ກັບ TikTok ເນາະ. ອາຈານ ອໍເດີນີ້ຊື້ຫຼືຂາຍ? ຊື້ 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 1,500 ຫຼຽນ. ໄປຕັ້ງແຕ່ 30 ວິເນາະ ວິນ 10 ລ້ານເປີເຊັນໂລດແຫຼະ. ບໍ່ລົງ ຈ້າງມາລົງມັນກໍບໍ່ລົງ ເຫັນບໍ່? ອັນນີ້ເທັກນິກ DK ນຳໂນ 1 ເນາະ. ເບິ່ງປະຫວັດ ເບິ່ງປະຫວັດ ກຳໄລ 425 ຫຼຽນ ກັບເທັກນິກ 425 ຫຼຽນ. ເມື່ອກີ້ນີ້ເກັບເພາະວ່າ ແມ່ນໆ ເມື່ອກີ້ລົບອອກນຳສຸດໂຕ ລົບໄປ 1,000. ຈາກນີ້ເດີ ຄົນຕຶງໆ. ເທັກນິກວອລຸມ DK ນຳໂນ 1 ອັດຕາຊະນະ 110% ຄິດເອົາໂຫດສ່ຳໃດ. ອັນນີ້ກະຄືເຫັນນັ້ນແຫຼະເນາະທຸກຄົນເນາະ ກະເທັກນິກວອລຸມທີ່ຫຼາຍຄົນຂໍມາເນາະ. ໃຜຢາກເຈາະເລິກ ຢາກຮຽນເລິກໃນແອັບແດງເດີ ດຽວຈັດໃຫ້ເນາະ. ຄືເອີ້ນວ່າງ່າຍໆເລີຍ ເທັກນິກວອລຸມນີ້ແບບສາມາດອອກຕັ້ງແຕ່ 30 ວິໄດ້ເລີຍເນາະ. ສາມາດຄຳນວນຕະຫຼາດໃນທາມເຟຣມ 1 ນາທີເນາະ 1 ນາທີກັບ 30 ວິ 15 ວິໄດ້ເນາະ. ສຳລັບເທັກນິກວອລຸມເນາະ ໃຜຊິຢາກສຶກສາລົງເລິກເຈາະເລິກແທ້ໆ ດຽວ DK ນຳສອນພິເສດໃຫ້ ສອນຟຣີເນາະ. ທຸກການລົງທຶນມີຄວາມສ່ຽງເນາະ ການເທຣດຄືທຸກຄົນເຫັນເນາະ ມີລົບ ແລະກະມີບວກເນາະ. ໃຜບໍ່ມັກລົບ ບໍ່ແນະນຳໃຫ້ເຂົ້າມາວົງການນີ້ເນາະທຸກຄົນເນາະ. ສຳລັບຄລິບນີ້ວາງເທົ່ານີ້ເນາະ ແລ້ວພໍ້ກັນໃນ EP ຕໍ່ໄປ. ເອົາ ບັນຍາກາດມື້ນີ້ ຫຼາຍຄົນບວກຄົນລະພັນ 2,000 ເນາະ.